ກອງຮ້ອຍທະຫານຊາຍແດນ 132 ໄດ້ຈັດຕັ້ງຍິງເປົ້າໝາຍດ້ວຍລູກປືນແທ້ ແລະ ປິດຊຸດອົບຮົມຫັດແອບການເມືອງ, ການທະຫານ, ພະລາທິການ, ເຕັກນິກ ແລະ ວຽກງານຄຸ້ມຄອງຊາຍແດນປະຈຳປີ 2025 ຢ່າງເປັນທາງການ, ພາຍຫຼັງດຳເນີນມາເປັນເວລາ 180 ວັນ, ໂດຍການເປັນປະທານຂອງສະຫາຍພັນໂທ ຕຸ້ຍ ວັນສີໂນ ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 132, ມີຄະນະພັກຄະນະບັນຊາ, ແຂກຖືກເຊີນ ຕະຫຼອດຮອດພະນັກງານນັກຮົບພາຍໃນກອງຮ້ອຍເຂົ້າຮ່ວມ. ສະຫາຍຮ້ອຍໂທ ຄຳ ສຸລິນພອນ ຮັບຜິດຊອບວຽກງານອົບຮົມກອງຮ້ອຍ ໄດ້ຜ່ານບົດສະຫຼຸບບັ້ນອົບຮົມຫັດແອບການເມືອງ, ການທະຫານ, ພະລາທິການ, ເຕັກນິກ ແລະ ວຽກງານຄຸ້ມຄອງຊາຍແດນປະຈຳປີ 2025 ໂດຍໄດ້ຍົກໃຫ້ເຫັນດ້ານດີ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້, ເຊິ່ງສະແດງອອກໃນການຝຶກອົບຮົມຕົວຈິງ ເພື່ອເປັນການຝຶກຝົນກຳລັງແຮງກາຍໃຫ້ນາຍ ແລະ ພົນທະຫານ, ພະນັກງານນັກຮົບພາຍໃນກົມກອງມີສຸຂະພາບເຂັ້ມແຂງ, ກຽມພ້ອມປະຕິບັດໜ້າທີ່ທີ່ໄດ້ຮັບມອບໝາຍ ໃຫ້ມີຄວາມຊຳນິຊຳນານ, ຄ່ອງແຄ້ວວ່ອງໄວ, ໃຫ້ທັນກັບສະພາບການທີ່ເກີດຂຶ້ນ ແລະ ທຽບທັນກັບການພັດທະນາຂອງຍຸກສະໄໝໃໝ່. ຜ່ານການຝຶກອົບຮົມຫັດແອບຕົວຈິງ ສາມາດບັນລຸຕາມເປົ້າໝາຍທີ່ວາງໄວ້ຄື ພາກການເມືອງສະເລ່ຍ 83 ສ່ວນຮ້ອຍ, ພາກພະລາທິການເຕັກນິກ 87 ສ່ວນຮ້ອຍ, ພາກລະບຽບຮູບແຖວ ແລະ ກິລາ 86 ສ່ວນຮ້ອຍ, ພາກສິລະປະຍຸດ, ຍຸດທະສິນ ແລະ ຍຸດທະວິທີ 84 ສ່ວນຮ້ອຍ, ພາກວິຊາສະເພາະວຽກງານຊາຍແດນ 96 ສ່ວນຮ້ອຍ.